ຫຼານແນວໃດ. ບໍ່ແມ່ນຊິໄປຄ້າຂາຍເນາະ ບໍ່ແມ່ນເຮົາຊິໄປເອົາຂີ້ເບຍກຳໄລ. ເອົາໄປ ບໍ່ມີທຶນມີຮອນ ພໍພຽງແຕ່ຊື້ເທັບດຽວນີ້ ເອົາໄປຟັງຊື່ໆ ຂໍກໍບໍ່ໄດ້ ຍັງຊູຊີ. ໝໍນັ້ນເປັນຄົນຊູຊີແດ່ທຸກຄົນ. ໝໍວ່າຂໍກໍບໍ່ໄດ້ ຈັບເອົາ ບໍ່ຟາດໂຄໄມ້ແຕກໂຄກໂລດ. ເທັບຜູ້ນີ້ ບໍ່ພໍຮັ່ງພໍມີດອກ ໝໍວ່າ ຍ້ອນໂຄໄມ້ ເທັບແລ້ວກໍໝຸນອຸ້ຍປຸ້ຍ ຍາກຊາຫຼາຍເນາະ. ຍາກຊາຫຼາຍ ບໍ່ເອົາຊ້ຳ ບໍ່ໄດ້ເບິ່ງກັນເທື່ອເລີຍ. ໝໍວ່າຄົນລາວເຮົາ ບໍ່ແມ່ນຄົນນະ ທາງໄກໃສ່ທາງອື່ນ ຕ່າງປະເທດ. ໝໍໜຶ່ງເອກມາແຕ່ໄທ ກັບພໍ່ເຖົ້ານີ້ແຫຼະ ຂີ່ລົດຄັນດຽວ. ພາສີ ໂດຍ ເທັບໜ້ອຍດຽວ ເທັບບັກໃຫຍ່ດອກ. ໂດຍ ໝໍວ່າ ຊື້ມາທາງຝັ່ງຢູ່ເຂມມະລາດ. ໂອ້ ເຂມມະລາດ. ຢູ່ເຂມມະລາດ ຢູ່ຝັ່ງນັ້ນ. ມາຝັ່ງນີ້ ພໍດີພາສີຕານີ້ ລັດຍຶດໄດ້ລົດ ເຫັນແລ້ວວ່າເຮົາ